ລາວນະ. ໂອ້ ມາໄດ້ ມາຮອດໂທບອກອ້າຍເດີ ອ້າຍຊິອອກໄປຮັບເອົາ. ອັນແພດໝໍນະບໍ່? ເຈົ້າເຄີຍໄປເທື່ອໜຶ່ງເດ້ເນາະ. ໂອ້ ຫາ ແຮງດີນະຊະ ໂຮງໝໍດຽວ ຄົນຮູ້ຈັກບໍ່? ໂຮງໝໍດຽວກັນລະກັບອັນລູກໄປນະເນາະ. ໂຮງໝໍເມືອງນະ ໂຮງໝໍແຂວງ ແຂວງ ໂຮງໝໍເມືອງຢູ່ພີ້ເຊໂນນີ້ນີ້ເນາະ. ວ່າແລະ ເອື້ອຍຈູລີບອກວ່າແລ້ວແຕ່ເຈົ້າຊິຕັດສິນໃຈ ວ່າຊິໃຫ້ອ້າຍມາຢູ່ ວ່າຊິໃຫ້ອ້າຍມາຢູ່ຫຼືບໍ່ລະ ມັນຂຶ້ນຢູ່ກັບໂຕເຈົ້າ. ລາວນະບໍ່ຂໍຄວາມຄິດເຫັນລາວວ່ານັ້ນເນາະ ແລ້ວແຕ່ນ້ອງແຕລາວວ່າ. ອັນນີ້ກໍສຸດແລ້ວແຕ່ອ້າຍ ອັນນີ້ກໍອ້າຍຊິມາຢູ່ກໍມາ ກໍບໍ່ໄດ້ວ່າຫຍັງ. ໂອ້ ຄະແນນວ່າເຂົ້າໃຈກັນຫັ້ນນະກັບລາວ ຟັງຄວາມກັນເນາະ. ມັນຂຶ້ນຢູ່ກັບອ້າຍເຈົ້າອີກ ເຈົ້າກໍໄດ້ ວ່າຄັນຢາກມາເຈົ້າກໍບໍ່ໄດ້ຫ້າມ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ອ້າວ ເປີດພາບຂຶ້ນກັບນ້ອງແຕກຳລັງຂຶ້ນຄັນໄດ. ສະບາຍດີ. ເປັນຈັ່ງໃດແຂ້ງຂາ? ເຄືອງບໍ່? ມື້ອື່ນວ່າຊິພາຊ່າງວຽງເມືອແລ້ວ ນັດກັນກັບຊ່າງ ບັດຊ່າງບໍ່ມາເດ້ ມື້ນີ້ຊ່າງກໍຕິດທຸລະອີກແລ້ວ. ຈັກໂມງ? ຈັກ ຈັກໂມງນັດກັນ ເພິ່ນມີແນວໃດ ນັດກັນຫຼາຍມື້ແລ້ວເນາະ. ນັ່ງລົງລູກ ຕັ້ງແຕ່ ເປັນແນວໃດ ມື້ອື່ນຄາດວ່າໄປຜ່າເລີຍບໍ່ ຫຼືວ່າຈັ່ງໃດ? ບໍ່ ໄປເອໂກເບິ່ງຊື່ໆ ໄປສ່ອງໄຟຫັ້ນນະ. ອໍ ໄປສ່ອງໄຟ ສ່ອງໄຟເບິ່ງສາກ່ອນເນາະ. ແມ່ນ ແບບວ່າສົມມຸດອັນ ເພິ່ນວ່າໃຫ້ຜ່າເລີຍເດ້ບາດນີ້ ເອົາເງິນ ມີເງິນບໍ່? ກໍຍັງບໍ່ມີແຫຼະ. ໂອ້ ແບບວ່າໄປສ່ອງເບິ່ງອາການກ່ອນ. ແມ່ນ. ແລະທາງໝໍແອນເພິ່ນຄຸຍ ເພິ່ນວ່າແນວໃດຊະ? ເພິ່ນວ່າໄປກວດເບິ່ງກ່ອນ. ໂອ້ ບໍ່ໄດ້ມີຫຍັງມາກມາຍເທື່ອ ພໍຜ່າກໍຜ່າ ເພິ່ນບໍ່ໄດ້ເວົ້າບໍ? ເພາະວ່າມັນເຫິງເຕີບແລ້ວເດ້ນີ້ ຈາກຫັ້ນມາເນາະ. ຈັກເດືອນກຳນົດເພິ່ນ? ກຳນົດເພິ່ນ 8 ເດືອນ ອັນນີ້ຍັງບໍ່ຮອດເດ້. ໂອ້ ກຳນົດ 8 ເດືອນເພິ່ນຈັ່ງຜ່າອອກຫະ. ໂອ້ ເມື່ອຍໃຈເດ້. ຊິເມືອແລ້ວບໍ່ນີ້? ແມ່ນ ຖ້າຄລິບນີ້ຈົບກໍເມືອແລ້ວ. ໂອ້ ພາເມືອໄປໃສ? ຊິເຮັດກ່ອນ. ເປັນຫຍັງແລ້ວ ມັນຫຼາຍຄົນ. ປີ້ງປາທູໃຫ້ກິນ. ບໍ່ດອກ ກິນໂລດເຈົ້ານະ. ນຳກັນກ່ອນ. ມີວຽກບໍ່ ຫຼືວ່າໃດ? ມີແດ່ໜ້ອຍໜຶ່ງ. ບໍ່ມີສະ ແມ່ນໜ້ອຍໜຶ່ງ ບໍ່ມີເລີຍ. ມີ ພາຊ່າງວຽງເມືອ ລາວອັນມາກັບວຽກລາວກັບງົວຄວາຍ ເມຍລາວລ້ຽງຖ້າຢູ່ຫັ້ນນະ. ທີແລກວ່າຊິພາມາເຮັດເຮືອນ ນັດກັນກັບຊ່າງຢູ່ພຸ້ນລະ. ເມືອແລ້ວຊິບໍ່ມາອີກບໍ່ ຫຼືວ່າໃດ? ຕອນແລງນະ ຟັງເບິ່ງກ່ອນ. ເຮັດຫຍັງ ມີວຽກບໍ່? ບໍ່ແລ້ວ. ຖາມເບິ່ງເນາະ. ໃຜແຊໃນບັງຫອມສູດນັ້ນນະ? ສູດເພິ່ນບໍ່? ແມ່ນ. ຄັນແມ່ນວ່າສູດແມ່ລີ ເຂົາໃຫ້ຫໍ່ໃສ່ຜ້າຂາວແລ້ວຈຸ່ມນ້ຳ. ນ້ອງປູກຢູ່ພຸ້ນ ນ້ອງເຮັດອັນນີ້ຄືກັນ ແຊ່ໄວ້ແບບນີ້. ແຊ່ໄວ້ແບບນີ້ກໍຄັກຢູ່ໄດ໋ລະ. ແມ່ນ ກໍເລີຍຈັ່ງຊິຫວານບາດນີ້. ແຊ່ໄວ້ຄືນກັບມື້. ມັນຂວບມື້ເດ້ ຂວບຄືນ ແລ້ວກໍເອົາຂຶ້ນອີກຄືນໜຶ່ງກັບມື້ ຈັ່ງວ່ານີ້. ແບບນັ້ນແຫຼະ. ເພາະວ່າຢ້ານອັນນັ້ນ ເພິ່ນມາອີກແລ້ວ ຢ້ານອັນມົດງາມຫາມໄປ. ແມ່ນແຫຼະ. ຄັນເຮົາເອົາໄປຫວ່ານໄວ້ໂດຍທີ່ມັນບໍ່ທັນແຕກຫັ້ນນະ. ມົດຜັກຫອມນີ້ສຳຄັນຄືຫຍັງນະ. ສະບາຍດີ. ສະບາຍດີ ສະບາຍດີ. ອ້າວ ຈ້ອຍ ຄຸຍກັນນະ. ຖາມນ້ອງເພິ່ນເລື່ອງໂຮງໝໍຫວາ. ຄືວ່າມົດງາມຫາມໄປຫວາ. ອໍ ເລື່ອງຜັກຫອມ. ກໍມື້ອື່ນສາຍໆເຕີບພຸ້ນແລ້ວເນາະ ປະມານ 9 ໂມງ 10 ໂມງເນາະ. ໂດຍ ນ້ອງກໍແຊັດຫາທາງອ້າຍວ່າຮູ້ຈັກກັບເພິ່ນຢູ່ໂຮງໝໍນະ. ໂອ້ ມາໄດ້ ມາຮອດໂທບອກອ້າຍເດີ ອ້າຍຊິອອກໄປຮັບເອົາ. ອັນແພດໝໍນະບໍ່? ແມ່ນ. ເຈົ້າເຄີຍໄປເທື່ອໜຶ່ງເດ້ເນາະ. ແມ່ນ. ໂອ້ ຫາ ແຮງດີນະຊະ ໂຮງໝໍດຽວ ຄົນຮູ້ຈັກບໍ່? ແມ່ນ. ໂຮງໝໍດຽວກັນລະກັບອັນລູກໄປນະເນາະ. ໂຮງໝໍເມືອງນະ ໂຮງໝໍແຂວງ ແຂ ວງ ໂຮງໝໍເມືອງຢູ່ພີ້ເຊໂນນີ້ນີ້ເນາະ. ກໍຖືວ່າດີໃຈນຳນ້ອງຕາເອີຍ ທີ່ຜູ້ໃຫຍ່ເພິ່ນອອກຄືນ. ກະເປົາບ່າວຈ້ອຍນີ້ນະເນາະ ຄືຊິມີເງິນຫຼາຍເນາະ ຕຶງກວ່າກະເປົາຈະໄດ້ບ່າວເອີຍ. ແມ່ນບໍ່? ໃຊ່ ບໍ່ຕ້ອງຫ່ວງດອກກະເປົາເພິ່ນນະ. ເຊື່ອງໄວ້ອີກຖົງໜຶ່ງ ເຊື່ອງໄວ້ອີກຖົງໜຶ່ງເນາະ ບໍ່ໄດ້ມີ. ໂດຍ ກໍຖືວ່າເປັນການດີ ໄປສ່ອງເບິ່ງເທື່ອມີຫຍັງເຮົາກໍແຈ້ງຜູ້ຫຼັກຜູ້ໃຫຍ່ໄປເນາະ ແຈ້ງ FC ໄປ ເທື່ອວ່າມີຜູ້ໃຈດີໃຈບຸນຫັ້ນນະ ເທື່ອວ່າ ຢາກຊ່ອຍບໍ່ ເພິ່ນສົມມຸດພໍຜ່ານະ ເທື່ອເພິ່ນວ່າ ໂອ້ ພໍເອົາອອກແລ້ວ ກໍຈຳເປັນແລ້ວເນາະ. ຄົບແລ້ວບໍ່ນາງ? ຍັງ. ເອີ ຍັງຈັກເດືອນ? ຄັນແມ່ນໄລ່ນັບກະຍັງອີກ 3 ເດືອນ ຄັນແມ່ນເຮົາໄລ່ມື້ຜ່ານ ມັນກະຕົກ ຄັນແມ່ນວ່າໄລ່ຕັ້ງແຕ່ມື້ຊົນ ມັນກະ 6 ເດືອນແລ້ວເດ. ດົນເຕີບແລ້ວເນາະ. ໂອ້ ບໍ່ແລ້ວກະອັນ ເລກເດັດບໍ່? 05 ບໍ່? ດຽວບໍ່ພໍຈັດ ຫຼື 50 05 ເດີເນາະ. ນັ້ນ ລາວໄປນອນໃນເຮືອນຫຼັງເກົ່າ ວ່າອ້າຍນາງຊື້ນະບໍ່? ບໍ່ເອີຍ. ໂອ້ ຄັນເອື້ອຍນາງບໍ່ວ່າຫຍັງນີ້ ເພາະວ່າລາວກໍບໍ່ໄດ້ໃຊ້ງານຫຍັງແລ້ວ ລາວນອນຫັ້ນກໍຄັກຢູ່ເນາະ. ເພາະວ່າຕື່ນມາຄ່ຳມາລາວກໍມາກິນເຂົ້າຢູ່ພີ້ຢູ່ແລ້ວຫັ້ນນະ. ຂ້ອຍງຶດອ້າຍເຈົ້ານ້ອງແຕ ແຕ່ເກົ່າມາລາວບໍ່ໄດ້ສູ້ໜ້າຄົນ ບໍ່ໄດ້ສູ້ກ້ອງໃດ. ນ້ອງເຂີຍແລ້ວບອກເອົາ. ແມ່ນບໍ່? ມາບັດນີ້ບັດລາວຍິ້ມໃສ່ຫົວໃສ່ຫັ້ນນະ ແຕ່ເກົ່າ ໂອ້ຍ ລາວລັບໆແລັບໆ ຊ່ວງມາເຮັດເຮືອນ ລາວແບບຫຼົບໜ້າຫຼົບຕາເນາະ. ຍັງລະສູ້ໜ້າ. ແມ່ນ. ແຕ່ຕອນນີ້ນະ ຊ່າງຄືມາຫຶເຫັນເສື້ອ ຕີກັນບໍ່? ບ່າວຈ້ອຍບໍ່? ລາວມັກຫຍອກບ່າວຈ້ອຍນະ. ຫຍອກຄືຫຍັງ? ຂາຕັ້ງກ້ອງເຈົ້າໄປໃສ? ເພິ່ນບໍ່ຢາກໃຊ້ ເກັບໄວ້. ມັນຫັກເດ້ມື້ນະ ຄືເຫັນແຕ່ຫົວມັນໂຄໂລຢູ່. ຊື້ໃໝ່ຊະ. ຈັກຊິຊື້ຢູ່ຊິໄດ້ເນາະບ່າວຈ້ອຍ. ບ່າວຈ້ອຍ ຂາຍຊະຂອງເຈົ້າ. 20 ພັນເນາະ. 20 ພັນນີ້ນ້ອງຊິຊື້ກ່ອນ. ຂ້ອຍອັນດຽວນີ້ຂ້ອຍຂາຍບໍ່ໄດ້ເດ້ ຂ້ອຍຍອມ. ຄືໄດ້ຍິນອັນຂ່າວໃນຄລິບບ່າວສາລີວ່າຢາກເຮັດຢູທູບບໍ່? ໃຜເປັນຜູ້ຢາກເຮັດ? ຮະ? ເພິ່ນຢາກລອງເຮັດເບິ່ງ ເພິ່ນວ່າ. ລາວລອງຕັ້ງກ້ອງສະບາຍດີ ເວົ້າຜູ້ດຽວລອງເບິ່ງແລ້ວບໍ່? ອັນນີ້ກໍເພິ່ນວ່າຢາກເຮັດກ່ອນ ວ່າເຮັດແລ້ວກໍ ເພາະວ່າເພິ່ນກໍ ພີ່ອ້າຍເພິ່ນກໍເຮັດຫັ້ນນະ ເພິ່ນວ່າເພິ່ນຢາກເຮັດ. ພີ່ອ້າຍຢູ່ພຸ້ນບໍ່? ເພິ່ນຜ່ານແລ້ວບໍ່? ຍັງ ເພິ່ນກຳລັງມາເຮັດຢູ່ບ້ານ ເພິ່ນມາແຕ່ໄທແລ້ວເພິ່ນຕັ້ງເອົາ. ເອົາ ອັນນັ້ນ ມີແຕ່ໃຫ້ລາວຝຶກຊ້ອມການເວົ້າ ແບບວ່າຕັ້ງກ້ອງປຶບ ແລ້ວຝຶກເວົ້າຜູ້ດຽວກ່ອນ. ແບບວ່າຈິນຕະນາການເຮົາເວົ້າໄປກັບ FC ນະ ຄືອັນນັ້ນ ສຳພາດເມຍກ່ອນກໍໄດ້. ໃຫ້ສຳພາດເມຍ ແມ່ນ ແມ່ນຄວາມບ່າວຈ້ອຍຊາແນວ. ແມ່ນ ໃຫ້ສຳພາດເມຍເປັນແນວໃດເຖົ້າ ໃຫ້ຖາມກັນນະ ເນາະ. ລອງເບິ່ງກ່ອນຈັກ ເຈົ້າຢາກ ຄລິບສອງຄລິບ ເຂົ້າກັບຫຍັງບາດນີ້ ແບບນີ້ນະ ອັນຫຍັງປະມານນີ້ເນາະ. ບ່າວຈ້ອຍຊາແນວ. ເຮົາຕ້ອງໄປສຳພາດຄົນອື່ນ ມັນຍັງວ່າເຮົາຍັງບໍ່ກ້າໄດ້ເມຍເຈົ້າຂອງ ຍັງວ່າຄຸຍກັນຄູ່ມື້ເນາະ. ແມ່ນ ຄວາມບ່າວຈ້ອຍ ຄົນໃກ້ຊິດກ່ອນ. ລອງເຮັດເບິ່ງເພິ່ນວ່າ ບໍ່ໄດ້ແລ້ວກະວ່າກັນໄປເນາະ ໂທລະສັບກະມີແລ້ວເນາະ. ໂທລະສັບນີ້ ນ້ອງກໍຕ້ອງໄດ້ໄປແປງໃໝ່ກ່ອນ ຄືເຄື່ອງນີ້ ເຄື່ອງນັ້ນມັນຖ່າຍບໍ່ໄດ້. ມັນຮ້ອນໄວເດ້ ພໍກິນກະໜ້າຈໍມັນກະແຕກ ຕົນບໍ່ໄດ້ຫຼິ້ນ. ແລ້ວກະພັກໃຫ້ມັນຄືນມາຈັ່ງໄດ້ຫຼິ້ນ. ພວກເຄື່ອງນີ້ກໍແບບນ້ອງກໍຕ້ອງໄດ້ໄປລົບອີ່ຫຍັງຫຼາຍສິ່ງຫຼາຍແນວ ວ່າມັນເຕັມຫັ້ນນະ. ເຄື່ອງລະລ້ານປາຍກໍຖ່າຍໄດ້ເນາະ. ເຄື່ອງລະລ້ານ ໂອ້ຍ. ເອົາ ເຮົາກໍຄ່ອຍເອົາໄປ. ບໍ່ໃຫ້ຄິດກໍໄດ້ວ່າຊິຖ່າຍໄດ້ເນາະ ບ່າວຈ້ອຍ ຖ່າຍໄດ້ຢູ່ ແຕ່ວ່າມັນພາບບໍ່ຊັດເນາະ. ມັນກໍບໍ່ປານໃດ ທູດໆໄທໆໄດ້ຢູ່. ເອົາເງິນນັ້ນແຫຼະ ເຮົາກໍຄ່ອຍເຮັດໄປກ່ອນຫັ້ນແຫຼະ. ແຕ່ວ່າຈັກລ້ານໂທລະສັບອ້າຍນະ? ລ້ານໜຶ່ງ ເອົາຢອກ 10 ປາຍພັນເນາະ. ຊື້ຕອນນັ້ນ ແຕ່ຄາວປີກາຍປີຊືນນັ້ນ. ຕອນນີ້ບໍ່ໄດ້ແລ້ວ. ບໍ່ມີຂາຍລຸ້ນນີ້. ຕອນນີ້ບໍ່ຮອດ ເບິດແລ້ວ. ຕອນນີ້ກໍຊິຕົກຢູ່ປະມານ 15 16 ພັນນີ້ແຫຼະເນາະ. ຫຼືວ່າ 13 ປະມານ. ຢູ່ເທິງນີ້ຄືຮ້ອນກວ່າຢູ່ລຸ່ມນະ. ມັນໃກ້ສັງກະສີເດ້ ມັນບໍ່ລົມເນາະ. ແບບວ່ານິ່ງ ແມ່ນ ຄືຝົນຊິຕົກມາອີກທີໜຶ່ງ. ໂອ້ ພາຍຸເຂົ້າ ຂ້ອຍເຫັນໃນຂ່າວພຸ້ນ ອີກເປັນທິດພຸ້ນຈັ່ງຊິວິດ ຕົກຄູ່ຄືນຝົນບາດນີ້ນະ ຊ່ຳເດືອນ 9. ຄືເຫັນ ຕົກຄູ່ຄືນກະຕົກກາງຄືນ ບໍ່ເປັນຫຍັງໃດ ກາງເວັນຢ່າຕົກຫັ້ນນະ. ແຕ່ຝົນຕົກບໍ່ມື້ວານນີ້ ຄືເຫັນປາດຕົ້ນກ້ວຍຊັ້ນ ກວດຫຍັງວານ ກວດນີ້ບໍ່? ເອົ້າ ປູກຜັກວານ. ເອີ ປູກຜັກ ຫວ່ານຜັກຫຍັງກໍເອົາເຟືອງປົກນະ. ຜັກກາດດອກ ແລ້ວກະຜັກບົ້ງ. ມັນ ສ່ຳນັ້ນ ມັນອັນນັ້ນ ຄືບໍ່ໃສ່ຜັກຫອມຜັກບົວແລ້ວ. ຜັກກາດຍາມນີ້ເຈົ້າຫວ່ານກັບແມງໄມ້ມາກິນເບິດ ຍາມຝົນເນາະ ມັນຫວ່ານບໍ່ໄດ້ ມັນຍາກ. ມັນຢາກບວມນະ. ມີແຕ່ປູກຜັກບົວ ຜັກຫຍັງ ຜັກຫອມໄປແບບນັ້ນ ຜັກກາດ ຜັກອັນນັ້ນນີ້ ແບບຝົນຕົກ ແນວໃດກໍເປື່ອຍ ມັນເປື່ອຍ ມັນອັນນັ້ນແຫຼະ ມັນຂຶ້ນມາມັນກໍຊິເປື່ອຍ. ແດດໃສ່ກໍຮ້ອນ ແມງໄມ້ມາກິນອີກ ເພາະວ່າເຮົາບໍ່ຢາກໃສ່ຢາຂ້າສານພິດເນາະ. ແມ່ນ ແຕ່ແມ່ນຫຍັງບໍ່ ຈອຍ Channel? ເບິ່ງຊື່ ໆ. ໃຊ້ພໍ່ລູກແຝດນະ? ບໍ່ຮູ້ແລ້ວ. ອ້າວ ເຮືອນຕິດກັນແລ້ວພັດບໍ່ຊວນກັນບໍ່ຊັ້ນນະ? ເຮືອນຕິດກັນແນວນີ້ ມັນອອກກ່ອນຂ້ອຍ. ໂອ້ຍ ບໍ່ຊວນກັນ ຢູ່ບ້ານດຽວກັນເນາະນ້ອງແຕ່. ລາວວ່າອອກມາກ່ອນເດີ ຕອນສຸດທ້າຍບໍ່ເຫັນ. ສົງໄສລາວເຮັດບ້ານແລ້ວມັ້ງ. ນັ້ນນ້ອງແຕ່ເອີຍ ອ້າຍຢາກແນະນຳ ຄັນມີຮົ້ວມີຫຍັງຮອບແລ້ວລະ ປູກກົກໝາກພິກໝາກເຂືອໃນໂພນແບບອັນນັ້ນ ຊ່ຳຊິກິນ. ແມ່ນແລ້ວແຫຼະ. ຍາມຝົນແບບນີ້ມາຫົດກໍບໍ່ໄດ້ຫົດເດ້ ຄັນມີຮົ້ວເນາະ. ແມ່ນ. ອັນນີ້ມັນບໍ່ມີຮົ້ວຕິຕາ. ແມ່ນເນາະ ບໍ່ມີຮົ້ວກໍເຊັດເອົາແຕ່ຮົ້ວຜັກມາກ່ອນ. ກ້ວຍນີ້ເປັນຂອງນ້ອງແຕແຫຼະຕິ? ກໍແມ່ນຜູ້ໃຫຍ່ຜູ້ດຽວກັນເຮັດຮົ້ວນີ້ ເຮັດກວມເລີຍນີ້. ທັງຂອງແມ່ຕູ້ກອກຕູ້ແກ້ວນີ້ລະ ພັງຫຼັກແດນເອົາ. ບໍ່ເຮັດປະຕູເລີຍ. ເຮັດຮົ້ວເປັນດິນຕອນດຽວນັ້ນ ແຕ່ພໍພັງຫຼັກແດນໄວ້ ບາດໃນເຂດຂອງໃຜຂອງມັນ. ຄັນເຮັດຂັ້ນກະ ວ່າໄງ ເອົາດິນໃຜດິນມັນແດ່ນີ້. ເຮັດດິນໃຜດິນມັນກໍດີ ມັນຈັ່ງແລ້ວເລີຍເນາະ. ສະດວກສະບາຍ. ລາວກໍປູກຂອງລາວ ເຮົາກໍປູກຂອງເຮົາ ແບບນີ້ເນາະ. ມັນຈັ່ງຊິງ່າຍເນາະ. ລາວເຮັດຫຍັງກິນ ຫາກໍພາລາວມາແຕ່ສັກຢາພຸ້ນມາ. ເປັນແນວໃດກໍ ອາການລາວ ເຂົາເຈົ້າເວົ້າວ່າລາວເປັນຄົນທີ່ເລືອດຈາງ ຂາດສານອາຫານ ແບບວ່າລະມັນທຳໃຫ້ຮ່າງກາຍຊຸດໂຊມ. ແຕ່ກ່ອນລາວບໍ່ໄດ້ກິນອາຫານຈັກດີ້ເດ້. ຢູ່ໃນອັນ ໄປກວດຢູ່ໃນສົມຜັດນີ້ບໍ່? ແມ່ນ ໄປກວດເບິ່ງໃນສົມຜັດນີ້ ເຂົາເຈົ້າກວດແລ້ວເຂົາເຈົ້າວາງຢາມາ ແລ້ວກໍສັກຢາພ້ອມ. ເບິດເທົ່າໃດເລີຍ? ເບິດເງິນ 300,000 ນີ້ ທັງກວດທັງຢາ. ແມ່ນ ແລ້ວກໍໄດ້ຢາມາກິນທັງສັກນັ້ນແຫຼະ ກໍຖືວ່າ ໄມ່ເຊັດນະເນາະ. ທຳມະດາຢູ່ເນາະ. ເດັກແບ້ນີ້ແຫຼະມາ. ແບ້ເຈົ້າບໍ່? ບໍ່ແລ້ວ ຈັກແລ້ວ ບ່າວຈ່ອຍຊິຊື້ໃຫ້ ຊິລ້ຽງຢູ່. ຊື້ໃຫ້ກໍບໍ່ມີເງິນ ອ້າຍມີເງິນອ້າຍກໍຊື້ໃຫ້ຢູ່. ລ້ຽງແບ້ນີ້ກໍຂຶ້ນນຳຄົນກັນເດ້ ວ່າຊິແຜ່ບໍ່ ຫຼືວ່າບໍ່ແຜ່. ບາງຄົນກໍໂຕສອງໂຕກໍສອງໂຕຢູ່ຫັ້ນຕິ. ແມ່ນນະ. ແມ່ນບໍ່ ບ່າວຈ່ອຍ Channel? ບໍ່ ຂ້ອຍກໍເຫັນໄດ້ຍິນເຂົາເວົ້າຢູ່ ແຕ່ວ່າກໍບໍ່ເຄີຍດອກ. ແບ້ມັນກໍຊ່ຳລ້ຽງໄກ່ແລ້ວ ຄວາມແຜ່ໄດ້ເປັນ 10 ຊອກໜຶ່ງ. ມັນແລ້ວແຕ່ຈັກນີ້. ຄັນຢາກໃຫ້ມັນສຸກເລັວນະ ໃສ່ຊອກ. ບໍ່ ເຮົາລິເປັນຫວີ. ເອີ ລິເປັນຫວີໃສ່. ອັນນີ້ລະເຈົ້າຕ້ອງເອົາເຊືອກແຂວນໄວ້ຢູ່ໃນ ເພື່ອບໍ່ໃຫ້ຄົນເຫັນເນາະ. ມັນຈຶ່ງສຸກໄວ. ເອີ ມັນອາຍບໍ່? ມັນອາຍ. ແມ່ນ ແຂວນໄວ້ເທິງຫົວບ່ອນນອນກໍໄດ້ ເວລາຢາກ. ແຂວນໄວ້ແບບນີ້ມັນແຊບ ເວລາມັນສຸກເນາະ ມັນ ມັນຍັງບໍ່ແກ່ເນາະ. ເຫິງມັນຈັ່ງຊິສຸກໄວອ່ອນ ແຕ່ວ່າມັນຫາກສຸກ ອັນສຸກນະເນາະ ບ່າວຈ່ອຍ. ແມ່ນ ສຸກມັນກໍບໍ່ແຊບຄືກ້ວຍຫັ້ນແກ່ ສຸກຢູ່. ຢາກກິນກ້ວຍເດ້ ມັນຫາກດິບຊື່ໆ. ສຸກແລ້ວໜ່ວຍໜຶ່ງຫັ້ນນະ. ໃສ່ ຫັ້ນນະ ເຫຼືອງລະວີບມ່ວງວ່າ ມື້ອື່ນ ມື້ອື່ນມາກິນເດີ ຊິຈົງໄວ້. ໄປທາງອ້າຍເພິ່ນກໍບໍ່ທັນເຂົ້າມາ ບ່າວຈິດກໍເນາະ. ເພິ່ນວ່າຊິມາດຳເນີນການເລື່ອງຫ້ອງນ້ຳຫ້ອງໃນກໍໄດ້ ມັນຝົນຄືວ່ານີ້ແຫຼະ. ຝົນຕົກ ບາງເທື່ອກໍໄປຕົກກ້າຕົກມຸ້ງແຕ່ລະຄົນເນາະ. ການເດີນທາງ. ມີແຕ່ວ່າບ່າວຈ່ອຍສຳພາດເລີຍເດີ ຂ້ອຍຊິລົງໄປເບິ່ງທາງກະລ່າງກັນ. ຮະ? ພາໄປໃສເນາະ? ເອີ. ສຳພາດນຳກັນຈັກ ເລັກຈັກໜ້ອຍວ່າ. ຢ່າ ເຈົ້າມີຫຍັງຊິຖາມນ້ອງເພິ່ນ ແຕ່ຂ້ອຍເບິດແນວຊິເວົ້າແລ້ວໄດ໋ຂ້ອຍ. ເບິດແນວຊິເວົ້າແລ້ວ ເວົ້າແບບເບິດແນວຊິເວົ້າ ເນາະ ນ້ອງແຕ. ນ້ອງແຕຝັນດີບໍ່ຄືນ? ບໍ່ ຝັນບໍ່ດີປານໃດ. ຝັນຫຍັງ? ບໍ່ດີ. ບໍ່ດີກໍເລົ່າໃຫ້ຟັງແດ່ FC ເຜື່ອ FC ຢາກຟັງເນາະ. ບໍ່ມີຫຍັງ ບໍ່ໄດ້ຝັນຫຍັງ. ເປັນໃດບາດນີ້ນ້ອງແຕ? ຂ້ອຍຊິຖາມເຈົ້າອີກເລື່ອງໜຶ່ງ. ຄະດີວ່າໝົດ. ບໍ່ ເພາະວ່າອັນຂ້ອຍ ຄລິບກ່ອນໜ້ານີ້ນະ ຂ້ອຍໄດ້ລົງໄປນະ ເຈົ້າຄຸຍກັບເອື້ອຍຈູລີເນາະ ວ່າແລະ ເອື້ອຍຈູລີບອກວ່າແລ້ວແຕ່ເຈົ້າຊິຕັດສິນໃຈ ວ່າຊິໃຫ້ອ້າຍມາຢູ່ ວ່າຊິໃຫ້ອ້າຍມາຢູ່ຫຼືບໍ່ລະ ມັນຂຶ້ນຢູ່ກັບໂຕເຈົ້າ. ລາວນະບໍ່ຂໍຄວາມຄິດເຫັນລາວນັ້ນເນາະ ແລ້ວແຕ່ນ້ອງແຕລາວ. ອັນນີ້ກໍສຸດແລ້ວແຕ່ອ້າຍ ອັນນີ້ກໍອ້າຍຊິມາຢູ່ກໍມາ ກໍບໍ່ໄດ້ວ່າຫຍັງ. ໂອ້ ຄະແນນວ່າເຂົ້າໃຈກັນນະ ກໍພໍ ຟັງຄວາມກັນເນາະ. ມັນຂຶ້ນຢູ່ກັບອ້າຍເຈົ້າອີກ ເຈົ້າກໍໄດ້ ວ່າຄັນຢາກມາເຈົ້າກໍບໍ່ໄດ້ຫ້າມ. ຄຸຍກັນແລ້ວບໍ່ຊະ? ບໍ່ແລ້ວ ບອກເພິ່ນຢູ່ ແຕ່ເພິ່ນວ່າຍັງບໍ່ຢາກມາ. ເພິ່ນຍັງບໍ່ພ້ອມເນາະ. ເອົາຕາມລາວສະບາຍໃຈ. ລາວກໍຖືວ່າໂອເຄຂຶ້ນໄດ້ຄູ່ມື້ນີ້ເນາະ. ແຕ່ກີ້ຫາມາຍັງແບບແລ່ນປົບໆ ດຽວນີ້ລາວຍັງ ປົບເຈົ້າບໍ່? ບໍ່ ຈັກລາວປົບບໍ່ປົບແຫຼະ ວ່າຈະຈັກເນາະ. ອັນນີ້ລາວຍັງສູ້ໜ້າສູ້ຕາຢູ່ເດ້. ຕັ້ງແຕ່ໄດ້ສ້ອຍທອງງາມແທ້ນີ້. ໂອ້ ຕົກຊື້ມາແຕ່ອັນນັ້ນພຸ້ນໃດ໋ນີ້ ຮ້ານຫວຽດພຸ້ນ. ຫ້ອງນັ້ນກັບຫ້ອງນີ້ບໍ່? ລັອກໄວ້ຫຍັງອັນນັ້ນນະ? ລັອກເຂົ້າລັອກນ້ຳໄວ້ບໍ່? ແມ່ນ. ລັອກຢ້ານວ່າຈອຍຂະໂມຍ. ວ້າ ເປັນໃດ ຕົວແລ້ວກະທາງນ້ອງກະຕິກມິກ ເພິ່ນໄດ້ຄຸຍກັບເຈົ້າແລ້ວລະບໍ່ບັດນີ້? ຍັງ ໂທລະສັບນ້ອງຍັງໂທບໍ່ໄດ້ຢູ່. ເຈົ້າຊິໄປລັກເພິ່ນບໍ່? ບໍ່ແລ້ວ ເວົ້າພື້ນ ຂ້ອຍລະບອກໃຫ້ນ້ອງເພິ່ນນະໂທຫານ້ອງແຕນະ ນ້ອງຕິກເພິ່ນໂທມາຫາຂ້ອຍເດ້. ໂທຄຸຍ ຄືຂ້ອຍໄດ້ຍິນວ່າ ຄືວ່ານ້ອງແຕຊິໄປລັກນ້ອງແມ່ນບໍ່? ເວົ້າພຽງເລື່ອງແຕ່ຄາວແຕ່ກີ້ເນາະ. ເວົ້າພື້ນວານນີ້ນະ ລາວວ່າຢາກລົມກັບເອື້ອຍ ຂ້ອຍລະບໍ່ໄດ້ລົງຄລິບດອກວ່າ ໂທຫາລາວໂລດວ່າ. ແມ່ນບໍ່? ຄືເຫັນລົງນີ້ ເວົ້າໄປຂ້ອຍລົງແຕ່ກີ້ພຸ້ນເນາະນ້ອງແຕ ສະໄໝດຶກດຳບັນ. ດຶກດຳບັນນີ້ຫຍັງ? ແຕ່ ໃຊ່ປະ? ແຕ່ສະໄໝສົງຄາມໂລກ ສົງຄາມໂລກເກີດຄັ້ງທີສອງເນາະ. ຈັກໄປທາງໃດ ບ່າວໂອຍກໍໄດ້ເວົ້າມາຂຸດຫ້ອງນ້ຳ ຢ້ານເພິ່ນເມື່ອຍ ເພິ່ນໄປພັກຜ່ອນຢູ່ເຮືອນຫຼັງນັ້ນແຫຼະເນາະ ຫຼາຍຄົນວ່າຊິຂຸດ ຊິໃຫ້ຜູ້ໃດເຮັດຫ້ອງນ້ຳ ຫຼືວ່າເຮັດເອງບໍ່? ເປັນກໍ່ເປັນຫຍັງເພິ່ນບອກ. ອັນນີ້ກໍສ້າງຫຍັງ ແລ້ວແຕ່ບໍ່ຈິດເພິ່ນເນາະ. ສ້າງແກ້ວບໍ? ຟັງເບິ່ງກ່ອນໄດ໋ ອັນນັ້ນກໍໄດ້ ເທື່ອເພິ່ນ ສ້າງແກ້ວ ເທື່ອເພິ່ນບໍ່ວ່າງກໍອີກແບບໄດ໋ ຟັງເບິ່ງບໍ່ຈິດກ່ອນເນາະ. ໂອ້ ເບິ່ງ ຂ້ອຍຊິລົງເບິ່ງຕາລາງ. ບ່າວໂອເອີ້ນຫຍັງຊະ? ບໍ່ໄດ້ເອີ້ນເຈົ້າ. ຮະ? ລາວບໍ່ໄດ້ອອກຊື່. ມາພີ້ ມາພີ້ ມາຄຸຍສົມພາກນີ້ ເຮົາເຫັນແລ້ວຄືວ່າ ລາວເອີ້ນຊ່າງວຽງ. ເລື່ອງກິນເລື່ອງຢູ່ນີ້ສູ້ບໍ່ຖອຍເດ້ ເຮົານີ້ແຫຼ້ວ ເລື່ອງຕີເລື່ອງຕ່ອຍນີ້ຖອຍບໍ່ສູ້ເນາະ ບ່າວຈອຍ. ນີ້ແຫຼະ ເຮັດເຈົ້າສູ້ບໍ່ຄັນຕີຕ່ອຍ? ບໍ່ສູ້ເດ້. ຮະ? ສູ້ບໍ່ໄຫວ. ຂ້ອຍສູ້ແຕ່ເລື່ອງກິນເລື່ອງຢູ່ນີ້ແຫຼະ. ຊິລົດເຈົ້າໄວ້ ເຈົ້າໄວ້ ເບິ່ງກ່ອນ. ຕັ້ງແຕ່ມີແຕ່ວ່າມື້ອື່ນພຸ້ນລະບາດນີ້ເນາະ ຈັ່ງ ມື້ອື່ນຍັງຊິມາບໍ່? ຄຸຍກັນອີກເທື່ອໜຶ່ງເລື່ອງໄປໂຮງໝໍ. ໂອ້ ທາງຂ້ອຍກໍຊິເຂົ້າມາແຕ່ເຊົ້າແດ່ ມື້ອື່ນນີ້ຖ່າຍຄລິບແລ້ວຈັ່ງໄປເນາະ. ອັນນີ້ຄືຄລິບສຸດທ້າຍບໍ່ນີ້? ຄລິບສຸດທ້າຍໃນໃສ? ໃຜຄລິບສຸດທ້າຍ? ຍັງບໍ່ໃຫ້ລາວເມືອ ຕອນນີ້ຈັກໂມງຕອນນີ້? ເບິ່ງ ເບິ່ງ ດຽວ ນ້ອງແຕຍັງບໍ່ໄດ້ນັ້ນເນາະ ໃຫ້ນ້ອງ ເອົາ ມີແຕ່ວ່ານ້ອງແຕ ມື້ອື່ນພຸ້ນລະ ອາດຊິເຂົ້າມາບາດນີ້. ມີແຕ່ວ່າບາດນີ້ຊິພາຊ່າງວຽງກັບກ່ອນເດີ. ຢ່າເວົ້າ ໂອ້ຍ ນ້ອງກໍມີແນວຢາກເວົ້ານຳ. ອັນນີ້ນ້ອງແຕ ຍັງມີແນວຢາກເວົ້າ. ໃຫ້ນ້ອງແຕເວົ້າກ່ອນ ຍັງໄປ ແລ້ວຂ້ອຍອັນນັ້ນ ເອົາ ເວົ້າໃຫ້ເວົ້າຕົງໆ ເວົ້າ ເຈົ້າບໍ່ໄດ້ບໍ່ແນວນີ້ນະ? ກໍຄື ນ້ອງວ່າຢາກຢືມລົດບ່າວໄປຊື້ຂອງກິນ. ນັ້ນເດ້ ໂອ້ ລາວຂໍຮ້ອງໜ້ອຍດຽວໜຶ່ງກໍບໍ່ຍອມບໍ່? ກໍຊິເປັນຫຍັງ ໄປໂລດແລ້ວ. ນັ້ນເດ້ ເວົ້າຈັ່ງຊັ້ນກໍຄື ແລ້ວກໍຢູ່ເຮືອນຖ້າອັນນະ ບັດຊຸມອ້າຍມາຈັ່ງໄດ້ບອກຊຸມອ້າຍວ່ານ້ອງໄປຊື້ຂອງກິນຫັ້ນນະ. ນ້ອງໄປຊື້ຂອງກິນ ບໍ່ມີແນວກິນ. ອັນນີ້ ລາວມີເລື່ອງຄຸຍໜ້ອຍໜຶ່ງ ກໍບໍ່ຢາກໃຫ້ລາວປຶກສາເນາະ ໃຫ້ລາວປຶກສານຳ. ຢືມລົດອ້າຍໄປບໍ່? ຮະ? ລົດຄັນນີ້ມັນວອງ ຂັບລະມັດລະວັງເດີ ໃຫ້ຜົວເຈົ້າຂັບຄ່ອຍ. ເດີ. ໂດຍ. ເອົາ ໃສ່ກັນບໍ່ມີເລກ. ໂອ້ຍ ຍິງຊຸດແຕ່ເລກ 4 ເລີຍ. ເອົາຕິ ເນາະ ມີແຕ່ວ່າສ່ຳນັ້ນແຫຼະຊະເດີ. ໂອ້ ໄປກະຄ່ອຍໄປຄ່ອຍມາ ຄ່ອຍຂີ່ ເພາະວ່າລົດມັນແຮງ. ໂດຍ ໂອ້ຍ ມັນແຮງຫັ້ນແຫຼະ. ຈື່ໄດ້ບໍ່ ອ້າຍກໍເຄີຍຕຳເຫງົ້າຕະກົບເທື່ອໜຶ່ງແລ້ວ ລົດຄັນນີ້. ຄັນນີ້ນະ. ຕຳໃສ່ວະ. ອ້າວ ຈົນແຂນຫັກຫັ້ນເດ ແປ້ວນີ້ເຫັນບໍ່? ເອີ ຫັກບໍ່ເລີຍ. ບໍ່ ເປັນແປ້ວຊື່ ລຸຍ ລຸຍ ລຸນ. ຕຳຢູ່ເຮືອນພຸ້ນ ພຸ້ນ ຢູ່ທາງດຳພຸ້ນເນາະ ກັບທ່ານໝໍ. ເອົາ ໂອເຄ ນ້ອງແຕ. ໂອເຄ. ຍັງອີກ 2 ນາທີ. ເອົາ ບ່າວຈ້ອຍ ສະບາຍດີ. ສະບາຍດີ. ຄຸຍກັບນ້ອງເພິ່ນເລີຍ ໃຫ້ນ້ອງເພິ່ນຢືມລົດ ເພິ່ນຊິໄປວຽກ. ຂ້ອຍກໍຊິໄປຄືກັນເດ້ວ່າ. ຊິໄປຄືກັນແຫຼະ ຂ້ອຍກໍໄດ້ຄຸຍກັນຈັກໜ້ອຍໜຶ່ງ ຊິໄປຊື້. ໃສນ້ອງບອຍ ຫັ້ນເດເນາະ ຜົວເພິ່ນພັກຜ່ອນຖ້າຢູ່ລ່າງ. ເອົາ ຄັນຊິໄປກະພາກັນຄ່ອຍໄປເດີ ເພາະວ່າຢ້ານມັນແຮງ ເຫັນມັນໄວແລ້ວເລັ່ງເອົາ ເລັ່ງເອົາຫັ້ນນະ ເມຍແຮ່ງເຈັບຂາຢູ່ເດີ. ເອົາ ສະບາຍດີ. ໂດຍ ໂດຍ ຂ້ອຍຊິໄດ້ຈົບຄລິບ ຊິນັ່ງຖ້າຢູ່ນີ້ລະ. ໂດຍ ຈັ່ງໃດ? ໂອ້ ເປັນໃດອາການ ສັກຢາມາແລ້ວ ພັກຜ່ອນແລ້ວບໍ່? ໄຂ້ ບໍ່ໄດ້ພັກເລີຍນະ. ພັກຜ່ອນ ພັກຜ່ອນ. ຮ້ອງບ່າວຈ້ອຍລົງມາແດ່ກວ່າ ສາເຈົ້າກໍໄດ້. ມາເດີບ່າວຈ້ອຍເອີຍ ມາເບິ່ງທີມງານກິນສົມຜັກເບິດປະບ່າວຈ້ອຍນີ້. ເຮັດໃດຈັ່ງລັກກິນສົມຜັກ ບໍ່ເອີ້ນບ່າວຈ້ອຍອັນນີ້. ບໍ່ເອີ້ນແລ້ວນະ. ໂອ້ຍ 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 ເອົາ ພີ່ນ້ອງ ຄລິບນີ້ຈົບຊ່ຳນີ້ລະ ບ່າວບັດກໍຊິໄດ້ທຶນອັນສົມຜັກນຳສ້າງວຽງກ່ອນ. ເອົາ ສຳບາຍດີ. ເບິ່ງໝາກພິກດິບ.